ພີ່ນ້ອງເນາະ ຊື້ນົມມາໃຫ້ແບບນີ້ກໍດີເດ້ ສາວໃບລາວກິນນົມ. ມື້ນີ້ໄດ້ກິນຊີ້ນງົວ. ໃຜຊື້ມາ? ພໍ່ລູກແພດ. ຂ້ອຍຫິວເຂົ້າ. ແຊບເອີຍ ໃບກິນນົມ. ໂດຍ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມາຫາເອື້ອຍໃບກັບອ້າຍເທີດ ມື້ນີ້ອາການຄືດີຂຶ້ນແລ້ວພີ່ນ້ອງເອີຍເນາະ ຄືເວົ້າຫົວເວົ້າຫົວຢູ່ເນາະພີ່ນ້ອງເນາະ. ບ່າວໂອລິກໍມາມື້ນີ້ບໍ່ໄດ້ອີ່ຫຍັງດອກພີ່ນ້ອງ ມີແຕ່ຊື້ນົມມາໃຫ້ລາວຜູ້ລະກ່ອງ ລາວຢາກນົມເດ້ເນາະພີ່ນ້ອງເນາະ. ໄປເບິ່ງນຳກັນພີ່ນ້ອງ ສະຖານະການວ່າຈະເປັນຈັ່ງໃດ. ບ່າວໂອລິຊື້ນົມມາໃຫ້ ເຫັນວ່ານີ້ຈົ່ມຢາກນົມ ກໍເລີຍຊື້ນົມມາໃຫ້. ສາວໃບ ໄດ້ແລ້ວແມງຄາມນະ. ມານີ້ ມານີ້ ນີ້ ຂ້ອຍໄດ້ນົມມາຝາກຄົນລະກ່ອງນີ້. ໄດ້ກິນນົມ. ເອົາໄວ້ ໄວ້ ໄວ້ ນຸ່ງເສື້ອດີກວ່າ ແມ່ນຊິປະເປືອຍຢູ່ຫັ້ນ. ນີ້ ສະບາຍດີແຫຼະ. ເບິ່ງຂ້ອຍມັດໄວ້ນີ້. ຂອບໃຈແດ່ຕິ. ຂອບໃຈເດີ. ບັກອັນນີ້ຊິໄປເຕະຂ້ອຍລະປົບນີ້. ໃຊ້ເວົ້າປັນອ້າຍເທີດອັນໜຶ່ງນະ ຫຼືເຈົ້າຢ້ານບໍ່ອີ່ມ? ບໍ່ ຢ້ານບໍ່ອີ່ມ. ງາມແລ້ວບັດຄືອັນ ປາເປື່ອຍ. ບໍ່ແມ່ນ ຂ້ອຍໂຊ ໂຊສະບືຊື່ໆ. ໃຫ້ຊື້ ໃຫ້ເສຍອ້ອງ. ບໍ່ທັນເສືອກ. ເຈົ້າເວົ້າໃນໃຈເສຍບໍ່ດີ. ເອົ້າ ໄປລັກຫຍັງມານາຍເທີດ? ລັກນຳມັນ ເວົ້າແລ້ວ ເວົ້າບໍ່ມ່ວນເນາະ. ໄປລັກ ຫາແນວລັກມາອີກແຫຼະ. ອ້າຍ ຕາເບິ່ງບໍ່ກະດາດຂ້ອຍນະ ຂ້ອຍເອົາມານະ. ໄປນຸ່ງສົ້ງກ່ອນ ໄປນຸ່ງສົ້ງກ່ອນ. ມາ ມາ ຂ້ອຍຊິຂຶ້ນໄປເອົາກະດາດຂ້ອຍກ່ອນ. ໄປນຸ່ງສົ້ງໄປ. ບໍ່ ຂ້ອຍນຸ່ງສິ້ນນີ້ແຫຼະ. ໄປນຸ່ງເສື້ອຊະ. ຂ້ອຍນຸ່ງເສື້ອບໍ່? ມັນບໍ່ເປັນໄດ໋ໄປນະ ປາເປື່ອຍນະ. ຂ້ອຍນຸ່ງເສື້ອອັນນີ້ ມັນຈັ່ງເໝາະສົມເລີຍນີ້. ຂ້ອຍໄປຖິ້ມເຄື່ອງກ່ອນມື້ນະ. ນຸ່ງ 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 ເສື້ອອ້າຍເທີດອີກແລ້ວ. ເສື້ອຜົວຂ້ອຍ ຂ້ອຍນຸ່ງໄດ້. ລົດລູດດຽວນີ້ ນີ້ ກໍໄປປ່ຽນແຕ່ວ່າ ເຕີລົດລູດແລ້ວບໍ່ປ່ຽນ ບໍ່ໄດ້ຂີ່ໄດ້ເດ້. ກິນນົມພາວແມ ນົມຂ້ອຍບໍ່ມີ ນົມຂ້ອຍບໍ່ມີ ລົງໄປກິນຢູ່ຕະຫຼາດພຸ້ນ. ບ່ອນນອນກໍສະອາດສະອ້ານແລ້ວເດ້ບາດ. ແຮ ໄດ້ຫຍັງຫັ້ນນະ? ເຈົ້າຊິໄປໃສ? ນີ້ ນີ້ ຂ້ອຍໄດ້ມາ. ຂະໜົມມາຈັກນະ. ຂ້ອງໃສ່ຫຍັງອັນນີ້? ນັ້ນ ຂຶ້ນໂຍນໂລດ ກໍເຫັນ ອ້າຍ ກະໃສ່ໃນໂລງແຮ ອາຍະ ເຮີ້ຍ ນີ້ມານັ່ງນີ້ ນັ່ງນີ້. ເຫັນເຂົາບັກອີເອົາອັນນັ້ນມາຝາກສະແຕວນະ ຄືດົງລູກເຮົາຫັ້ນແຫຼະ. ເຈົ້າບໍ່ກ້າເບິ່ງບໍ່? ຕອນນັ້ນເຈົ້າບໍ່ກ້າເບິ່ງເນາະ ຂ້ອຍພັງຢູ່ໃນເຮືອນນາງນ້ອຍນັ້ນເນາະ ຂ້ອຍບອກໃຫ້ເຈົ້າຂຸດແຄນຊອກນີ້ ເພາະວ່າຫຍັງ ເພາະວ່າຂ້ອຍຢາກລອງຂອງດີນັ້ນແຫຼະ ເຈົ້າບໍ່ຕ້ອງເຊື່ອ ແລະເຂົາຊິໄປປຸ້ນເອົານ້ອງລູກເຮົາຢູ່ຫັ້ນແຫຼະ. ເຂົາຊິປຸ້ນເອົາຫຍັງ? ຂ້ອຍນັ່ງບັດນີ້ ນັ້ນ ແງນໆ ລົດຖີບຂ້ອຍຈັນອອດຢືມ. ຈັນອອດບໍ່ຢືມໄປ? ເລີຍ. ແລ້ວໄປໃສລະ? ບໍ່ຮູ້ແຫຼະ ນາຍຂ້ອຍໃສ່ເກີບຜິດບໍ່? ບໍ່ແມ່ນເນາະ ບໍ່ໄດ້ຜິດເນາະ. ເກີບໃຜນະ? ເກີບອ້າຍເທີດບໍ່? ເກີບອ້າຍເທີດ ເກີບຂ້ອຍນີ້ເດ້. ກິນແມ່ນົມມັນຊິຢາເຢັນ ນົມຢາເຢັນແລ້ວມັນບໍ່ແຊບເດີ. ຂ້ອຍໃສ່ກະດຸມກ່ອນ ມີໜ້າຢ້ານ. ຈານອອດນະເປັນລູກພີ່ເຈົ້າບໍ່? ນີ້ຈານອອດນ້ອຍ ໄປຊໍ້ແຕ່ຜົວເຈົ້ານະ. ມານັ່ງ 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 ມານັ່ງ. ຜົວຂ້ອຍລາວມັກເຕະຂ້ອຍ. ນີ້ຫາຢາ ຜົວເຈົ້າລາວມັກເຕະເຈົ້າ. ຫາຢາກັນຫຍັງອັນນີ້ນະ? ເປັນຕາເຕະບໍ່ຈັກ ລາວຈັ່ງເຕະ. ຄັນບໍ່ເປັນ ນ້ອຍເທີດ. ຈະຢ່ານະ ຈະກິນນົມກ່ອນນະ. ນົມຈະໄດ້ ຂ້ອຍຊື້ມາໃຫ້ຄົນລະກ່ອງ. ຂ້ອຍຂັງນົກກະທານ້ອຍບັດນີ້. ເອົາ ຢ່າ ໄວ້ເອົາໄປໃສ່ແມງຄາມ. ຈະຢ່າເອົານະນີ້. ອ້າວ ພີ່ນ້ອງເນາະ ຊື້ນົມມາໃຫ້ແບບນີ້ກໍດີເດ້ ສາວໃບລາວກິນນົມ. ມື້ນີ້ໄດ້ກິນຊີ້ນງົວ. ໃຜຊື້ມາ? ພໍ່ລູກແພດ. ຂ້ອຍຫິວເຂົ້າ. ແຊບບໍ່ເອື້ອຍໃບກິນນົມ? ໂດຍ. ເອື້ອຍແຫຼບໍ່ເຫັນມາ. ມາແລ້ວເຈົ້າຮ້າຍລາວ. ໃຊ່ ເຈົ້າລືມແລ້ວບໍ່ ເຈົ້າຮ້າຍລາວຫະ? ບໍ່ ຂ້ອຍບໍ່ໄດ້ຮ້າຍເລີຍ. ລືມເບິດເນາະ. ສາວໃບເບິ່ງປະ ເບົາລີເພິ່ນລົງໄປຮອດໃສລະ ເລື່ອງລາວ. ເບົາລີຊື້ນົມມາໃຫ້. ໂອ້ ສະບາຍດີ. ຮະ ອ້າຍເທີດ ສະບາຍດີເຈົ້າ. ຄັນສາວໃບບໍ່ສະບາຍດີກໍໄດ້. ເດ້ ລາວສະບາຍດີຢູ່ຫະ. ເອົ້າ ມາ ຖືກຂາມືລະເດ້ ເອົາແອ. ເປັນໃດຄືໃສ່ຊຸດຜົວບາດນີ້? ອ້າຍເທີດເຕະບໍ່ເຊົ້ານີ້? ມັນແນວເຕະນະມາ. ບໍ່ວ່າລະ ຫຼືບໍ່ແມ່ນບໍ່? ໄດ້ຫຍັງຫະ? ພໍ່ນ້ອງແພດ ເບິ່ງດູ ຂ້ອຍໄດ້ລາງວັນນີ້. ພໍ່ນ້ອງແພດ ຂ້ອຍວ່າອ້າຍເທີດບໍ່ໄດ້ເຕະ ເວົ້າໄປຊື່ພີ່ນ້ອງເອີຍເນາະ. ເບົາລີກໍເລີຍເວົ້າຫຍອກລາວເລີຍ. ໂອ້ ຄັນບໍ່ຮ້າຍຈັກນີ້ຫຼາຍ ລາວແຮງ. ເປັນໃດເທີດ ໄດ້ບໍ່ອັນກຸ້ງເຊົ້ານີ້? ຫຼືບໍ່ໄດ້ໃສ່? ບໍ່ໄດ້ແມ່ນໃສ່ກຸ້ງໄດ໋ນີ້. ໃສ່ກຸ້ງເຫຼີນີ້? ອັນໃສ່ແມງຄາມ. ໄປຫາແມງຄາມໃຫ້ຂ້ອຍເດີ ເທີດ ມື້ນີ້ເດີ. ຂ້ອຍໃຫ້ 25,000. ຄັນໄດ້ 25 50 ໂຕແລ້ວນະ. ເອີ 50 ໂຕ. ປານໃດເນາະ ຊິມາ ໂຕລະ 500 ກີບນະ ຂ້ອຍຊື້. ຄັນໂຕຂາວໂຄ້ງນະ ລາຄາດຽວກັບໂຕຂາວບໍ່ໂຄ້ງເນາະ. ເຈົ້າລະວັງໄດ໋ ມື້ວານເຮົາກິນຕົ້ມກົບໄດ໋ ພໍ່ເຮົາບໍ່ໃຫ້ກິນກົບ ເຮົາກິນໄດ້ຕົ້ມກົບມື້ວານນີ້. ແຊບບໍ່ລະບາດນີ້? ກິນແລ້ວແຊບບໍ່ລະ? ພໍ່ນ້ອງແພດມາແລ້ວບໍ່? ຈັກ ຄືວ່າຈະໄປຫາຈານອອດກ່ອນ. ໜວດຍາວແຮງເພິ່ນນະ ຖ່າຍກິນນີ້. ພໍ່ນ້ອງແພດ ຖ່າຍ ອັນ ມາອັບເດດ ອັນ ອາການເອື້ອຍໃບກ່ອນບໍ່ ຈັ່ງໄປຫາຈານອອດ. ລາວຢູ່ຢູ່ບໍ່ນະ? ຈານອອດຢືມລົດຖີບຂ້ອຍໄປເລີຍ. ເອີ ລາວຢືມໄປໃສລາວວະ? ຢືມກັນຫັ້ນແຫຼະ ຄົນຮູ້ຈັກກັນຮັກແພງກັນ. ແຕ່ກີ້ເຈົ້າເອົາເຂົ້າໝ້າໄປຫົດຖຽງລາວລະເວົ້າຢູ່. ຫາກະຂ້ອຍເປັນເຂົ້າໝ້າ. ນັ່ງລົງ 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 ຢ່າເຂົ້າໄປ. ໄດ້ສິ້ນງາມຫຼູຫຼາອີ່ຫຼີນີ້. ໃຫ້ເອື້ອຍໃບບໍ່ກິນບໍ່ນົມ ອ້າຍເທີດ ທຶນໄດ້ຈັກໜ້ອຍນະ. ໝົດເລີຍ. ເຈົ້າກິນລະ? ອ່ະ ກິນບໍ່ອີ່ມບໍ່ນັ້ນນະ? ບໍ່ອີ່ມ. ກິນເຂົ້າຍັງມື້ເຊົ້ານີ້ຊະ? ເຂົ້າກໍບໍ່ໜຶ້ງ. ກະດາດແຂງມີບໍ່? ກະດາດແຂງບໍ່ມີແລ້ວ ມີແຕ່ກະດາດຊ້ອນ. ເບິ່ງນ້ຳເຈຍຊ້ອນ ຕະເບິ່ງເຈຍແຂງນັ້ນນະ. ຫຼາຍໆຄົນ FC ຄອມເມັນມາ ຕີນ້ຳເຈຍແຂງ ວ່າສາວໃບນີ້ຢ່າບ້າແລ້ວ ແຕ່ເຮັດເອົາ ສາວໃບ. ເອົ້າ ກໍເຮັດເອົາແຫຼະເນາະ ເຮັດ ເພື່ອຢາກໄດ້ເງິນ. ຢາກໄດ້ເງິນ. ເງິນໄປຊື້ນະ ບໍ່ແມ່ນຕາຊື້ນະ. ເວລາຢູ່ສອງຄົນລາວບໍ່ໄດ້ເຮັດເອົາບໍ່ເທີດ? ເວລາຢູ່ສອງຄົນບໍ່ໄດ້ເຮັດເອົາບໍ່? ແບບນີ້ແຫຼະ ແບບນີ້. ເປັນໄດວານນີ້ມີ FC ມາຕີຂ້ອຍ ເຮັດໄດ້ຈັ່ງຢາກຊ່ອຍຂ້ອຍ ຊ່ອຍກັນເດີເຮົາເນາະ. ເລີ່ມອີກແລ້ວ ເລີ່ມເວົ້າໄຮ້ສາລະອີກແລ້ວພີ່ນ້ອງ. ຮະ ບໍ່ແມ່ນແລ້ວ ເພາະວ່າພື້ນອ້າຍເທີດຫັ້ນນະ ລາວຊິປູກຫຍັງແດ່ ບໍ່ອ້າຍເທີດ ບັດນີ້ ເຈົ້າ ອ້າຍເທີດ ນັ້ນນະ. ຈັ່ງໃດ ຫວ່ານລະບໍ່ນາຍ ຜັກຫອມແຊ່ແລ້ວຫວ່ານນີ້? ບໍ່ມີ. ລາວເບິດກວ່າ ລາວເບິດແນວເຮັດບາດ ນີ້ເນາະ ຂ້ອຍຕິດບັດນີ້ນະ. ກະແປັບກະແປັບເລີຍ ໃສ່ນ້ຳລາຍພ້ອມ. ເອີຍ ເອີຍ ຢ່າພາບເດ້. ຊິເອົາໄປສູບຫຍັງນັ້ນນະ? ອ້າວ ກໍຂ້ອຍຕິດໃສ່ໜ້າຜາກ. ໂທ້ ນ້ຳລາຍຕິດໜ້າຜາກບາດນີ້. ຮະ ຮະ ໂທ້ ສະບາຍ ເອີຍ ຂໍໂທດ. ສະບາຍດີຂ້ອຍນະກວ່າ. ສະບາຍດີ. ສະບາຍດີບໍ່ນີ້? ສະບາຍດີ. ນັ່ງນຳແພບໍ່ນີ້? ນັ່ງຄັນໄດ ຄັນໄດຫົວຫູ. ສະບາຍດີ ເດີ ຢ່າປ່ອຍເດີ ຂ້ອຍມັດຜີເຜດໄວ້ເດີ. ສະບາຍ ປ່ອຍເດີ. ຫັນມາ ສະບາຍດີ. ຂ້ອຍຊິຜີເຜດ. ສະບາຍ ສະບາຍດີແດ່. ສະບາຍດີ. ຂ້ອຍມືຂ້ອຍບໍ່ວ່າງຢູ່. ຢ່າພາວສູບຢານະ. ຢ່າພາວສູບໄດ້ບໍ່ນີ້? ຂ້ອຍຢາກສູບຢາເມົາ. ຂ້ອຍມີແນວມາໃຫ້ເຈົ້າມື້ນີ້. ມີຫຍັງ? ຂ້ອຍຢາກສູບ. ເຈົ້າວ່າຢາກໄດ້ນຳຂ້ອຍມື້ນະ. ຢາກໄດ້ຫຍັງ? ຢາກໄດ້ແວ່ນຕາ. ຢາກໄດ້ແວ່ນຕາກັບຫຍັງ? ກັບຫວີ ຫວີຜົມ. ເຈົ້າວ່າຢາກໄດ້ອັນນີ້ແລ້ວ. ເຮ້ ກໍໄດ້ແລ້ວ. ແມ່ນບໍ່? ແມ່ນຫຍັງລະ? ອີຂຽວກັບອີເຫຼືອງນະ. ລາວຢາກໄດ້ນະ. ອີຂຽວກັບອີເຫຼືອງນະ. ໄດ້ຜ້າຜູກແຂນຊື່ ໆ. ແມ່ນ ໃຊ່ຢູ່ດອກ. ງ່າຍແຮງເດີ. ແຕ່ມື້ເຊົ້ານີ້ ນີ້ຫາມຢາເປັນບໍ່? ເອົາ ພໍ່ແພດໄປຂຽນມືຢູ່ໃສອີກແລ້ວນີ້? ກໍຄືມື້ເຊົ້ານີ້ພໍ່ນ້ອງແພດເຂົ້າໄປວັດພີ່ນ້ອງເນາະ ຫຼືວ່າໄປເອົາ ໄປກາບນັ້ນແຫຼະພີ່ນ້ອງເອີຍ ເອົາຜ້າຜູກແຂນ. ໄອ້ເສືອ. ເບົາລີເລີ່ມປວດຫົວນຳພໍ່ແພດແລ້ວຕອນນີ້. ນັ່ງນຳ. ໃສ່ແຫວນມືໃຫ້ຂ້ອຍເບິ່ງກ່ອນ. ສະບາຍດີ ສະບາຍດີ. ແຫວນມືໃຫ້ເບິ່ງແດ່ບາດໜຶ່ງ. ບໍ່ຕ້ອງເບິ່ງ ຢຸດ ຢຸດ ຢຸດ. ພໍ່ແພດຫຼິ້ນຂອງໄວ້ນີ້. ບໍ່ແມ່ນຫຼິ້ນຂອງ ກໍເຮົາກໍໃຫ້ ນີ້ຫຼິ້ນຂອງ ຂ້ອຍຕັ້ງໜ້າໄດ້. ມານັ່ງລົງ ມານັ່ງລົງນີ້ ນັ່ງລົງກ່ອນນະ ຊິຜູກໃຫ້ນີ້ໄວ້. ເອີ ດຽວຊິຜູກໃຫ້. ໃສ່ເງິນພ້ອມເດີ 5,000. ຜູ້ໃດຊິໃສ່ເງິນ? ບໍ່ ກໍບໍ່ມີເງິນແລ້ວບໍ່ໃຫ້. ແລ້ວກໍອັນນັ້ນໄດ້ບໍ່ວັດ? ຮະ? ບໍ່ຈົບເທົ່ານີ້ໄດ໋. ແມ່ນຫຍັງຊະ? ຖົງພ້ອມບາດນີ້. ໄອ້ຍາ. ໂອ້ ພີ່ນ້ອງເອີຍ ເພາະວ່າເຮົາໃຫ້ຄູບາເພິ່ນ ເບິ່ງ ຂ້ອຍນັບເບິ່ງ ໃຫ້ພີ່ນ້ອງເອີຍເນາະ. ໂອ້ ຂຽນຢັນ ຂຽນຢັນໃຫ້ ໃຫ້ ທຳມະດາເດີ ໃຫ້ເພິ່ນຜູກແຂນ ໃຫ້ເດີນທາງແຄ້ວຄາດປອດໄພຫັ້ນແຫຼະພີ່ນ້ອງເນາະ. ການໄປການມາກໍໄດ້. ຢ່າໃສ່ໃຫ້ ຢ່າໃສ່ລົມຫາຍໃຈໃນກະໄພລົມເດີ ກໍຄື ເນາະ ພໍ່ນ້ອງແພດ. ໄດ້ຜ້າຜູກແຂນມາພ້ອມ. ພໍ່ນ້ອງແພດກໍຜູກນີ້ ຜູກ ແຕ່ຂ້ອຍຜູກຂ້າງເຄີຍເດີ ຂ້າງບວກລົບເດີ ຂ້ອຍບໍ່ຜູກຂ້າງບໍ່ເຄີຍເດີ. ຜູກໃຫ້ເທີດໄດ້ຈັກຜ້າລະ? ດຽວຊິຜູກໃຫ້. ໂອ້ ຊິຫຸ້ມຢູ່ບໍ່ແຂນສາວໃບ? ຕ້ອງຜູກໃຫ້ເທີດພ້ອມໃດ. ມາ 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 ສາວໃບ ແບມືມາ. ຈົ່ມມົນນັກຕິ. ໂອ້ ມາລູກ. ບໍ່ ເພາະວ່າເພິ່ນຈົ່ມໄປໃດ ເພິ່ນຈົ່ມໃຫ້. ເຈົ້າກໍຈົ່ມອີກ. ມາ ມາ ມາ. ແມ່ນຊິວ່າຜູກແຂນ ໃຫ້ກວດນີ້ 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 ດີກວດເຂົ້າ ປົບແລ້ວຂ້ອຍ ເດີ ເອົາ ໃຫ້ດີໃຫ້ເຊົາເດີ ເປັນທີ່ວ່າຜ່ານມາອັນໃດບໍ່ດີກໍໃຫ້ຫາຍໄປຫ່ວງເຫີຍ ຕັ້ງມົກຕັ້ງໃຈໃໝ່ໃຫ້ດີໃຫ້ເຊົາ ໃຫ້ສິ່ງທີ່ບໍ່ດີກະ ໃຫ້ເຂົາໜີ ໃຫ້ໜີໄປເນາະ. ໂດຍ. ແນວບໍ່ດີກໍໃຫ້ຢ່າບາດນີ້ເດີ ໃຫ້ຢ່າ ສິ່ງທີ່ວ່າບໍ່ດີກໍໄດ້. ເອົາ ສາທຸແດ່. ສາທຸ. ເອີ ຢ່າເມົາກໍຢ່າ ຢ່າເມົາກໍຢ່າໄດ້ ພໍຢ່າໄດ້ກໍໄປ. ອ້າວ ຜູກຂ້າງນີ້ແດ່ ຜູກໃຫ້. ພໍແລ້ວ ຜູກໃຫ້ເທີດຂ້າງນີ້ບາດນີ້. ເບິ່ງ ເບິ່ງ ຜູກໃຫ້ ເບິ່ງ ຂ້ອຍໃຫ້ຜູກກ່ອນ ຈັ່ງຜູກ. ເຈົ້າຊິຜູກບໍ່? ເບິ່ງ ຂ້ອຍແທກເບິ່ງໃຫ້ເທີດກ່ອນ. ນີ້ຜູກຂ້າງນີ້ໃຫ້ເທີດນະ. ໂອ້ ຜູກຂ້າງນີ້ບໍ່? ມາ ໃຜກໍຫ້າມຈອງຕົວໄອ້ເທີດເດີ ມື້ນີ້ເດີ ຂ້ອຍຊິເອົາລາວໄປຫາແມງຄາມໃຫ້ໄດ້. ກ່ອນເດີ ຂ້າງນີ້ບໍ່ແມ່ນໄອ້ເທີດ ນີ້ຂອງປອມ. ຂ້ອຍບອກໂລດ ໄອ້ເທີດ ຕັ້ງມົກຕັ້ງໃຈ ໄປຫາແມງຄາມໃຫ້ເຮົາມື້ນີ້ນະ. ບໍ່ ຂຶ້ນເອົາລົງ ເອົາລົງ ອັນນີ້ເອົາລົງ. ເອີ ຕັ້ງໃຈເບິ່ງເມຍ ດູແລເມຍກໍໄດ້. ເອົາ ແນວໃດບໍ່ດີກໍບໍ່ເຮັດ ເຮັດແຕ່ໃນສິ່ງດີໆນີ້ແຫຼະ. ໄປເຈີຂ້ອຍເຮັດລະຢ່າໄດ້ ຢ້ານເຈົ້າແກະຂີ້ດັງຢູ່ດອກ. ເອີ ພໍລູກແພດໄດ້ຜ້າຜູກແຂນນຳຄູບາມາ. ເອີ ເອົາ ສາທຸໄອ້ເທີດ. ສາທຸ. ເອີ ເພາະວ່າສາວໃບເພິ່ນຢາກໄດ້ ເພິ່ນເຫັນຂ້ອຍຜູກ ຂ້ອຍມັກຜູກແຂນເດ້. ລາຍງາມອີ່ຫຼີ ອັນຍັນພໍ່ແພດ ເບິ່ງອີກດູຫາ ຂ້ອຍຢາກເບິ່ງນີ້. ຂ້ອຍຢາກໄດ້ອີກສາຍເຫຼືອງ ພໍ່ແພດ ພໍ່ແພດຜູກໃຫ້ຂ້ອຍໄດ້ສາຍເຫຼືອງຄັ້ງນີ້. ສາຍເຫຼືອງ ໂດຍ. ຢາກໄດ້ຄູ່ສີ. ບ່າວບອດຢາກໄປຂຽນກໍໃຫ້ຄູບາເພິ່ນຂຽນໃຫ້ເນາະ. ແມ່ນ. ເບິ່ງ ເບົາລິກາຍໄປທາງນັ້ນກ່ອນ ຊິໃຫ້ເພິ່ນຂຽນໃຫ້. ເຂົາບໍ່ໃຫ້ ເອົາ ມີແຕ່ພໍ່ແພດໄດ້. ຊິເຈົ້າໄປຂຽນຄູບາກໍຂຽນໃຫ້ທາງ ບໍ່ແມ່ນຄູບາ ແລ້ວບໍ່ລອດບໍ່ນີ້ ຄູ່ດີອັນນີ້ເນາະ. ໂອ້ ດົນໄປກະດອນຫັ້ນແຫຼະ ເນາະ ພໍ່ແພດ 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 ມັນຄູ່ດີ. ເອົາຕົງໆເດີ ປີໜຶ່ງບໍ່ລອດ. ໃຜຊິຢາກເອົາລະເປັນບ້າເນາະ. ແມ່ນໆ. ມັນລົງຮ່ອງນີ້ນະ ມັນເປັນຮ່ອງນີ້ເນາະ ເປັນຮ່ອງ ຂະໜາດຂຽນໂທລະສັບຍັງບໍ່ລອດ ກະເຊີນຂຽນນີ້ມັນເປັນຮ່ອງຄັກຄືຫຍັງ. ແມ່ນ ຍັງບໍ່ຈົບ ໂທລະສັບຂ້ອຍກະຂຽນ. ຂ້ອຍໃສ່ດົນພື້ນບໍ່? ນີ້ກໍຖ່າຍຄລິບຢູ່ ໃສ່ດົນພື້ນບໍ່? ມື້ໜ້າເຈົ້າຊື້ມິກໄປໃຫ້ເຂົາເຈົ້າເດີ ຊື້ມິກໄປໃຫ້ຄູບາເດີ. ເອີ ເບິດ ຂ້ອຍຊິຊື້ໃຫ້ເພິ່ນຢູ່. ຄັນຊື້ໃຫ້ຂ້ອຍລະຊື້ໃຫ້ຂ້ອຍຊໍ່ເດີ ເດີ ພໍ່ນ້ອງແພດ ໄປຖວາຍເພິ່ນຫັ້ນນະ ຈົນເບິດນ້ຳ ກໍຊິວ່າເດ້ ເບິດຍ້ອນພໍ່ແພດ ເບິດຍ້ອນພໍ່ແພດ. ລົດເດ້ ລົດເດ້ ເຫັນຢູ່ບໍ່? ເຫັນ. ລົດເດ້ ເຈົ້າຂຽນຢູ່ບໍ່? ລົດ ໂອ້ຍ ຈຶ່ງບໍ່ໄດ້ຂຽນແລ້ວ. ມຸນເພິ່ນເອົາມາຂຽນ ເຮົາຕ້ອງນົບກ່ອນໄດ໋ ເວົ້ານີ້ ວ່າໃຫ້ເດີນທາງແຄ້ວຄາດປອດໄພ ໄປໃສມາໃສກໍເດ້. ແມ່ນ ເຮົາກໍຕ້ອງເຈີມລົດ. ຕື່ນຢາອີກແລ້ວ. ໂອ້ ປ່ຽນມານັ້ນບໍ່ ອ້າຍເທີດ ບັດນີ້ ປ່ຽນມາສູບຢາຫ້ຳບໍ່ບັດນີ້? ໂດຍ. ເບິດເງິນຊື້ເດ້. ຂ້ອຍໄປຂໍເອົາຢູ່ນຳເທິງອັນນີ້ນະ. ຢາຊອງບັດມັນແພງເດ້ບັດນີ້. ໂອ້ຍ ໄປຫາໄປ ໄປຫາໄປ ຢາໄດ້ເຮົາກໍຢາ. ນັ້ນ ພໍ່ນ້ອງແພດກໍຢ້ານແລ້ວເດ້. ເຈົ້າຢ້ານຂ້ອຍບໍ່? ບໍ່ຢ້ານ. ເຈົ້າບໍ່ຢ້ານ? ບໍ່ຢ້ານ. ໄປ ເຮົາໃສ່ຄາຖາຕໍ່ສູ້. ຢ້ານນະ. ເຮົາໃສ່ຄາຖາຕໍ່ສູ້ ແຕ່ເຮົາບໍ່ໄດ້ຕໍ່ສູ້ດ້ວຍຄວາມໂຕຕໍ່ໂຕ ເຮົາໃສ່ຄາຖາຕໍ່ສູ້ຊື່ໆ ແປວ່າຂ້ອຍເອົາຄາຖາໄຟ. ແຂກ. ລົດເພິ່ນກາຍທາງເນາະ. ລົດແຂກ ລົດແຂກ. ມານີ້ຕ້ອງໄດ້ແມງຄາມບໍ່? ຕ້ອງພາອ້າຍເທີດໄປຫາແມງຄາມໃຫ້ໄດ້ ວັນນີ້ຂ້ອຍບໍ່ຍອມພໍ່ແພດແລ້ວ. ຂ້ອຍກໍໄປ. ໂອ້ຍ ໄປເອົາແມງຄາມກໍໝົດແຫຼະ. ຢ່າເອົາໝົດຄວາຍເຮົາ ແມງຄາມເປັນຄວາຍ. ເອົາມາຂົ້ວໄດ້ຂາຍກວ່າດອກ ມື້ໜຶ່ງກະປູຊວນກິນ ກ້າງຍັງຄາຄໍຂ້ອຍຢູ່. ຂ້ອຍຊິເອົາເມືອເຮືອນເດີຂ້ອຍ ປັນເອົາຂ້ອຍ ຂ້ອຍຊິປັນເອົາ. ບໍ່ໃຫ້ແລ້ວເນາະ. ບໍ່ໃຫ້ໜ້ອຍເທີດເນາະ. ຂ້ອຍຊື້ເອົາໄດ໋ ຂ້ອຍຊື້ເອົາ. ຈະຊື້ເອົາລະ ຂ້ອຍຊິໄປຫາຊະ. ໂຕລະ 500. ເກັບຍາດກັນເບົາລີ. ເອົາມາຂົ້ວບັດນີ້. ໂຕລະ 500 ກີບ ຂ້ອຍຊື້ເອົານຳອ້າຍເທີດນະ. ບໍ່ແລ້ວ ໄປເອົານຳກັນກໍມາຂົ້ວສູ່ກັນກິນນຳກັນນີ້ແລ້ວ. ບໍ່ ຂ້ອຍຊິເມືອປ່ອຍໃຫ້ລູກຂ້ອຍຫຼິ້ນ. ໂອ້ຍ ຜູ້ໃດຊິໄປສົມເງິນ ຢ່າໄປຫໍ່ ຢ່າໄປຫໍ່ ກະລຳຄຳແຂະເທີດ. ເຈົ້າໄດ້ມາແຕ່ໃສ ອັນຢາເມົາສີແຂ້ວ. ພີ່ນ້ອງເນາະ ນີ້ລະ ນົມອີ່ມລະ ສະຖານະການກໍ ອັນນີ້ເອົາໄປໄວ້ ເຄື່ອງຄົວກໍຍັງຢູ່ເທິງຄືເກົ່າ. ຖ້າເອົາເງິນນີ້ຫ້ຳຢານີ້ ຈັກຊິເປັນຈັ່ງໃດ ແລະດອກໄມ້ຂ້ອຍກິນໝົດ. ຜູ້ໃດຊິເອົາເງິນຫ້ຳຢາ ເອົາ ຂ້ອຍເຈ້ຍໄປຫ້ຳມາເລີຍ. ມີເຈ້ຍຢູ່ນີ້ ນີ້ ເຈ້ຍຫ້ຳຢາ. ແນວເສັ້ນທາງໄກມັນຊິເປັນໝື່ນໆ ຣີ. ກິນເຂົ້າຍັງແລ້ວມື້ນີ້ສະບາຍ. ໃຫ້ຈູດນັ້ນນີ້ກະຈູດຢູ່ວານນີ້ ຮັບຈ້າງກິນນ້ຳແຂງວານນີ້ ພີ່ນ້ອງເອີຍເນາະ. ແມ່ນບໍ່? ໂອເຄ ພີ່ນ້ອງ ສຳລັບຄລິບນີ້ຊິຂໍຕົວກ່ອນເດີ ຝາກກົດໄລກົດຕິດຕາມຄືເກົ່າ ພີ່ນ້ອງເນາະ. ສະບາຍດີ.